ຊັບພອດເນາະ ແຕ່ລະນຳເບີ ຊື້ຟີ ຫຼື ຊື້ດອກໄມ້ຂຶ້ນມາຊັບພອດລູກໆຫຼານໆເຮົາ. ຜູ້ທີສາມ ຂໍເຊີນຫຼານສາວ ຣີນາ ຫຼວງລາດ ຣີນາ ຫຼວງລາດ ຜູ້ທີສາມ ຣີນາ ຫຼວງລາດ. ກໍຂໍສຽງຕົບມືດັງໆໃຫ້ແກ່ ຣີນາ ຫຼວງລາດ ແລະ ສຳລັບໝາຍເລກ 4 Please welcome Charlie ຊັບກັນຫາ. Number 5 Diana Villard. Number 6 ຂໍລຽນເຊີນຫຼານສາວນ້ອຍ ສັກກິຍາ ອາລາມິນ ສັກກິຍາ ອາລາມິນ. ຂໍສຽງຕົບມືເປັນກຽດໃຫ້ແກ່ ສັກກິຍາ ອາລາມິນ. ສຳລັບໝາຍເລກ 7 ຄື ນາງ ອາລິນນາ ຍຸຍວານິດວົງ. ຂໍສຽງຕົບມືດັງໆໃຫ້ແກ່ ອາລິນນາ ຍຸຍວານິດວົງ. ໝາຍເລກ 8 ຂໍເຊີນ ນາງສາວ ວິກຕໍເຣຍ ຈັນທິດາ ແມມ. ໝາຍເລກ 9 ຂໍລຽນເຊີນ ອັນເຈລາ ຈັນທະວິໄສ ອັນເຈລາ ຈັນທະວິໄສ. ຂໍສຽງຕົບມືໃຫ້ແກ່ Number 9 ແອງເຈລາ ຈັນທະວິໄສ. ນີ້ກໍຄືລູກຫຼານຂອງພວກເຮົາທັງເກົ້າຄົນເນາະ ທີ່ວ່າເພິ່ນໄດ້ມາຮ່ວມໃຫ້ກຽດຄັດເລືອກນາງສັງຫານ. ຂໍເຊີນບັນດາທ່ານທຸກໆທ່ານທີ່ວ່າທ່ານມັກເລກໃດ ແລະກະຜູ້ໃດທີ່ທ່ານຈະອຸດໜູນ ຫຼື ຄ້ຳຊູ ກໍຈົ ກາດດີນາທີທອງທີ່ພໍ່ແມ່ພີ່ນ້ອງລໍຄອຍມານານແລ້ວ. ເວລານີ້ເປັນເວລາທີ່ພໍ່ແມ່ພີ່ນ້ອງອາດຈະໄດ້ຕັດສິນໃຈວ່າ ຫຼານສາວນ້ອຍທັງເກົ້ານາງນີ້ວ່າຜູ້ໃດຈະໄດ້ເປັນຄອງແຊ້ມ ຫຼືວ່າຄອງຕຳແໜ່ງເປັນນາງສັງຂານ ໃນປີ 2560 ເນາະ. ຂໍໃຫ້ພີ່ນ້ອງໄດ້ຕັດສິນໃຈດ້ວຍຕົນເອງວ່າຊິເອົາໃຜ. ທາງຄະນະກຳມະການຂາຍປີ້ເພິ່ນຮັບເບິດທຸກຢ່າງ ວ່າຕັ້ງແຕ່ຊື້ປີ້ ຫຼືວ່າເຊັກ ຫຼືມັນນີອໍເດີ ຫຼືວ່າແຄຊ ພວກເຮົາຮັບເອົາເບິດ. ເໝາະສົມກັບໂອກາດເວລາຂອງທ່ານ ເລືອກເອົາຕາມໃຈກໍໄດ້. ຂໍເຊີນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໂສມສີໜ້າຂອງຫຼານສາວນ້ອຍ ວ່າຊິໃຫ້ຜູ້ໃດຄອງຕຳແໜ່ງ. ພີ່ນ້ອງຕັດສິນໃຈເອົາເອງ. ຂໍເຊີນ. ຂໍເຊີນເດີຂ້ານ້ອຍ ມັກລູກຫຼານເຮົາປີໃດເບີໃດ ຂຶ້ນມາຊັບພອດເນາະ ຫຼືວ່າໃຫ້ຄວາມອຸດໜູນຄ້ຳຊູແກ່ພວກລູກຫຼານ ນ້ອງນາງສາວຂອງພວກເຮົາແຕ່ລະຄົນ ມີແຕ່ຜູ້ງາມໆຂ້ານ້ອຍ ຍິ້ມແຍ້ມແຈ່ມໃສ ຈິດໃຈມ່ວນຊື່ນ. ຂໍເຊີນຂ້ານ້ອຍ. ຂໍຂອບອົກຂອບໃຈ ຂໍຂອບອົກຂອບໃຈ. ຂໍເຊີນທ່ານຜູ້ມີກຽດທຸກໆທ່ານກໍໄດ້ ຊື້ຕິເກັດກໍໄດ້ ແຄຊກໍບໍ່ເປັນຫຍັງ ມັນນີອໍເດີຍິ່ງດີ. ພວກເຮົາຮັບເອົາໝົດເນາະ ແຄຊແມ່ນບໍ່ ເປັນເງິນສົດ ຫຼືວ່າທ່ານຈະຊື້ເປັນເງິນເຊັກ ກະທາງຄະນະກຳມະການເຮົາເພິ່ນຮັບເອົາໝົດເພິ່ນວ່າ. ສິ່ງສຳຄັນກໍຂໍລຽນເຊີນຄະນະກຳມະການຮັບຜິດຊອບນັບຕິເກັດນັບປີ້ກັນເລີຍ ປະຈຳສະຖານທີ່ເປັນທີ່ຮຽບຮ້ອຍ. ລອບນີ້ເປັນລອບທຳອິດ ເພາະພວກເຮົາຈະມີສາມລາຍການ ສາມລອບເນາະ ຂັ້ນກັນປະມານ 25 ຫຼື 30 ນາທີ. ພວກເຮົາກໍຂໍຂອບອົກຂອບໃຈນຳຜູ້ທີ່ມາອຸດໜູນຄ້ຳຊູ ເປັນຜູ້ອຸປະຖຳເນາະ ຊື້ປີ້ຊື້ບັດ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ໂຊກໃໝ່ໄຊງາມ ເປັນປີໃໝ່ເດືອນໃໝ່ຂອງເຮົາຈະມາເຖິງ. ຕັດສິນໃຈຍາກເນາະ ອັນໃດເນາະ ເບີ 1 ກໍງາມ ເບີ 2 ກໍງາມ. ແມ່ນແລ້ວ ແຕ່ 1 ຮອດ 9 ງາມເບິດ. ເບີ 3 ເບີ 4 ເບີ 5 ເບີ 6 ເບີ 7 ເບີ 8 ຄັນ ເບີ 9 ຄັນໂຄສົກກັບພິທີກອນເອົານີ້ ຢ້ານເໝົາເບິດເລີຍ. ບໍ່ຮູ້ວ່າຜູ້ໃດຊິໄດ້ຕຳແໜ່ງ ກໍຈະໃຫ້ເບິດໄດ້ເບິດ ເພາະວ່າມີແຕ່ຫຼານສາວງາມໆທັງໝົດ. ສຳລັບນາງສັງຂານຂອງເຮົາປີນີ້ ເພິ່ນຈະມີນາມວ່າ ນາງກາລິນີເທວີ ພັດດອກມົນທາ. ແມ່ນແລ້ວ ຍານພາຫະນະເພິ່ນຂີ່ມາໃນປີນີ້ແມ່ນຂີ່ຊ້າງ ມືຂວາຖືຫອກ ມືຊ້າຍຖືປືນ. ກໍປີນີ້ກໍປີສຳຄັນ ແຕ່ວ່າປີໄກ່ເນາະ ຄືປີໄກ່. ເຄື່ອງປະດັບ ເຄື່ອງປະດັບ ແກ້ວ ມໍລະກົດ ອາຫານຂອງເພິ່ນແມ່ນຖົ່ວງອກ. ຜູ້ໃດທີ່ຈະໄດ້ເປັນຕົວແທນໃຫ້ແກ່ນາງກາລິນີເທວີ ຊຶ່ງພັດດອກມົນທາ ເຄື່ອງປະດັບແກ້ວມໍລະກົດ ພັດສາຫານຖົ່ວງາ ອາວຸດມືຂວາຖືຂໍ ມືຊ້າຍຖືປືນ ພາຫະນະຂອງເພິ່ນຂີ່ມາແມ່ນຊ້າງໃຫຍ່. ອັນນີ້ແມ່ນນາມຂອງນາງກາລິນີເທວີ. ແມ່ນແລ້ວ ລູກຂອງກະບິລະພົມ ອາດຈະແມ່ນຜູ້ທີສາມທີສີ່ ເຮົາກໍບໍ່ຮູ້ວ່າເພິ່ນຊິເອົານາງຜູ້ໃດມາຄອງຕຳແໜ່ງໃນປີນີ້. ນາງສາວທີ່ເຈັດນາງນັ້ນແມ່ນເປັນລູກຂອງກະບິລະພົມໃນອະດີດຕະການ. ຄວາມອຸດໜູນຄ້ຳຊູແກ່ລູກໆຫຼານໆເຮົາ ທີ່ວ່າເຂົ້າມາຄັດເລືອກເປັນນາງສັງຂານໃນປີນີ້. ສຳລັບຮອບນີ້ແມ່ນຮອບທຳອິດໜ້ອຍ ຮອບທຳອິດ ຫຼື ຮອບທີໜຶ່ງນີ້ຄືກັນເນາະ. ແມ່ນແລ້ວ. This is the first round of Miss Lao New Year pageant. Miss Lao New Year pageant of this year, her name will be Montha Karini Devi. She will ride the elephant this year.